ແລະ ຢ້ຳເລີຍເດີວ່າ ເລື່ອງໝໍນີ້ຈະລົງໄປນະ ມັນບໍ່ໄດ້ກ່ຽວກັບພັກລັດ ມັນບໍ່ໄດ້ກ່ຽວກັບຜູ້ໃຫຍ່ວ່າໃຫ້ເຮັດບໍ່ໃຫ້ເຮັດ ມັນບໍ່ໄດ້ກ່ຽວກັນ ມັນກ່ຽວກັບເຈ້ນ້ອມນີ້. ມາ ເລີ່ມເລີຍ. ຕັ້ງສະຕິແລ້ວກໍຟັງດີໆເດີ ເວລາໄປເລົ່າຕໍ່ແລ້ວມັນຈັ່ງຈະບໍ່ຜິດ. ຊຸເຈົ້າໄດ້ຍິນແຈ້ງຢູ່ຕິ? ໄດ້ຍິນແຈ້ງແລ້ວ ຊິເລີ່ມແລ້ວໄດ໋ ເລື່ອງສະຫຍອງຂວັນ. ເຈ້ນ້ອມກະ ຂະໜາດເຈ້ນ້ອມນະ ເປັນຄົນສ້າງວັດສ້າງວາ ເປັນຄົນເຮັດບຸນຕະຫຼອດ ກະຍັງແບບເອົາບໍ່ຢູ່. ໜຶ່ງ ໃນຖ້ຳຢູ່ຫັ້ນນະ ມັນມີຄົນເສຍຊີວິດນະຫຼາຍຄົນແລ້ວ. ສອງ ຖ້ຳນັ້ນນະ ມັນເປັນຖ້ຳທີ່ແບບມັນເຂັດມັນຂວາງ ມັນເປັນຖ້ຳແບບມີອາຖັນ ເຂົ້າໃຈບໍ່? ແລ້ວບັດນີ້ ທາງກູ້ໄພໄທກໍໄດ້ຊ່ວຍສຸດຄວາມສາມາດຕ່າງໆແລ້ວ. ແລ້ວບັດນີ້ເຈ້ນ້ອມມາຮອດບ້ານປຶບ ແລ້ວເຈ້ນ້ອມມາຄິດວ່າ ຊິເອົາແບບຮີດຄອງປະເພນີແບບຊົນເຜົ່າກຶມມຸເຮົານີ້ນະ ເພາະວ່າເຈ້ນ້ອມເປັນຊົນເຜົ່າກຶມມຸອີກ ວ່າຊິເອົາພໍ່ໝໍນີ້ລົງໄປ. ແລ້ວບັດນີ້ບັງເອີນວ່າອີ່ແມ່ຂ້ອຍນະສູ່ຂວັນ ອີ່ແມ່ຂ້ອຍສູ່ຂວັນຢູ່ບ້ານນີ້ ແລ້ວພໍ່ໝໍຫັ້ນມາ ແລ້ວຂ້ອຍພັດລົມນຳພໍ່ໝໍຫັ້ນ ພໍ່ໝໍທີ່ພາສາກຶມມຸວ່າທ້າວ ແລ້ວບອກວ່າ ພໍ່ໝໍ ຕົ້ນໄມ້ປາຍເຫດມັນເປັນແບບນີ້ແບບນີ້ ສອງຄົນນີ້ນະ ມັນອອກບໍ່ໄດ້ ມັນເປັນແບບນີ້ ຂ້ອຍເວົ້າໃຫ້ລາວຟັງ. ແລ້ວບັດນີ້ພໍ່ໝໍຄົນນັ້ນນະ ລາວກໍບອກວ່າ ໂອເຄ ລາວຊິໄປ ລາວຊິຊ່ວຍ ຂ້ອຍມີນ້ຳຈິດນ້ຳໃຈໃຫ້ລາວເທົ່າໃດກໍຄືໃຫ້ ຫຼືວ່າຄັນໄດ້ຄົນອອກມາ ຫຼືວ່າບໍ່ໄດ້ຄົນອອກມາກໍຄືແລ້ວແຕ່. ແລ້ວຂ້ອຍກະໄປສົ່ງໝໍຜີຫັ້ນຢູ່ບ້ານ. ແລ້ວບັດນີ້ແມ່ຂອງໝໍຜີຫັ້ນ ແມ່ຂອງໝໍຜີຫັ້ນ ລາວໄດ້ອາຍຸປະມານ 100 ປາຍປີນີ້ແຫຼະ. ລາວກະຍັງ ອາຍຸລາວນີ້ໄດ້ 100 ປາຍປີ ຍັງໄປມາສະດວກສະບາຍນີ້ແຫຼະ ຍັງບໍ່ໄດ້ວ່າແບບອາຍຸຈະສັ້ນປານນັ້ນ. ແລ້ວບັດນີ້ບັງເອີນວ່າມື້ວານນີ້ ບັງເອີນມື້ວານນີ້ ເພາະວ່າພໍ່ໝໍຫັ້ນລາວຕັດສິນໃຈວ່າລາວຊິໄປຊ່ວຍເຮົາຢູ່ລ່ອງແຈ້ງນະ ແມ່ຂອງພໍ່ໝໍຫັ້ນຕາຍ.